ເຂົ້າຮຽນ ແລ້ວກໍຫາເງິນໃນທາງການເທຣດ ຫຼືວ່າໃນຄຣິບໂຕນີ້ຫຼາຍເລີຍເນາະ, ບວກກັບເສດຖະກິດບ້ານເມືອງເຮົາໃນຊ່ວງນີ້ເນາະ ແລ້ວກໍບວກກັບເສດຖະກິດໂລກເນາະ ຫຼືວ່າອາດຈະເປັນວິກິດເລີຍກໍວ່າໄດ້ເນາະ ທີ່ທຸກຄົນເນຍຢາກຈະຫັນປ່ຽນຊ່ອງທາງເນາະ ຫາເງິນໃຫ້ໄດ້ໄວເນາະ ທີ່ວ່ານຳເອົາເງິນຈາກທີ່ຫາໄດ້ເນາະ ໄປຕໍ່ຍອດເຮັດທຸລະກິດໂຕອື່ນເນາະ ຫຼືວ່າໝູນວຽນໃນໂຕອື່ນເນາະ ທີ່ໃຫ້ສາມາດແບບກະຈາຍໄດ້ໄວເນາະ ຫາເງິນແບບໄດ້ຫຼາຍໆຊ່ອງທາງວ່າຊັ້ນຊະເນາະ ຄັນເວົ້າງ່າຍໆ. ໂອເຄເນາະ ໃນວິດີໂອນີ້ເນາະ ແມ່ນຂ້ອຍຈະແນະນຳໂດຍສະເພາະມືໃໝ່ເລີຍເນາະ ຢາກຈະເຂົ້າຫາເງິນເນາະ ໃນທາງການເທຣດ ຫຼືວ່າໃນທາງຄຣິບໂຕເນາະ ໃຫ້ມີແຕ່ຜົນກຳໄລ ແລ້ວກໍໂປຣຟິດກັບຕະຫຼາດຢູ່ທຸກໆຄັ້ງເນາະ. ຫຼັງຈາກທີ່ວ່າຜູ້ກ່ຽວເນາະ ຫຼືວ່າຜູ້ທີ່ຕ້ອງການເນາະ ຢາກຈະຫາເງິນໃນທາງການເທຣດ ຫຼືໃນທາງຄຣິບໂຕນີ້ເນາະ ໄດ້ມີການສ້າງບັນຊີ ຫຼືວ່າສະໝັກແອັກເຄົາເນາະ ແອັກເຄົາເພື່ອໄວ້ຫາເງິນເນາະ ໃນທຸກແພລດຟອມເນາະ ອາດຈະມີທັງຄ່າທຳນຽມ ແລ້ວກໍຟຣີເນາະ ແຕ່ວ່າໃນໂຕທີ່ຂ້ອຍສຶກສານີ້ເນາະ ໃນສ່ວນຂອງ BX Trade ນີ້ກໍຄືຟຣີເລີຍເນາະ ແລ້ວກໍໃນສ່ວນຂອງການວິເຄາະເນາະ ກໍຈະມີຫຼາຍໆຄູ່ເງິນໃຫ້ເຮົາໄດ້ເລືອກວິເຄາະຢູ່ເນາະ ຫຼືວ່າຕິດຕາມເພື່ອທຳກຳໄລໃນຕະຫຼາດຢູ່ເນາະ. ໂຕນີ້ນີ້ເໝາະສຳລັບກຸ່ມຄົນທີ່ວ່າມີງົບຈຳກັດເນາະ ກໍຄືໃນງົບຈຳກັດນີ້ຄືແນວໃດເນາະ ງົບນ້ອຍແຕ່ວ່າຢາກລົງທຶນເນາະ ກໍສາມາດເຂົ້າມາລົງທຶນຫາເງິນຕໍ່ຍອດໃຫ້ກັບຕົວເອງໄດ້ເນາະ ໂດຍທີ່ໃຊ້ກົນລະຍຸດນີ້ເນາະ. ໃຊ້ກົນລະຍຸດນີ້ຄືແນວໃດເນາະ ແນ່ນອນເນາະ ໃນການຫາເງິນເນາະ ບວກກັບໃນສ່ວນຂອງຕະຫຼາດຄຣິບໂຕເນຍເນາະ ມັນຈະລວມເຖິງທົ່ວໂລກນຳເນາະ ຫຼືວ່າງ່າຍໆກໍຄືຈະເປັນສູນລວມກໍວ່າໄດ້ເນາະ. ແລ້ວໃນການທີ່ວ່າເບິ່ງຮູບແບບຕະຫຼາດເນາະ ກໍຄືຢາກໃຫ້ເບິ່ງພາບລວມຂອງຕະຫຼາດກ່ອນເລີຍເນາະ. ສຳລັບມືໃໝ່ເນາະ ອັນນີ້ຄືແນະນຳເລີຍເນາະ ເຈົ້າຢາກຈະມີກຳໄລເນາະ ຫຼືວ່າໃຫ້ຫາເງິນໄດ້ງ່າຍເນາະ ກໍຄືໃຫ້ເບິ່ງຮູບແບບຂອງຕະຫຼາດເນີ້ຍເປັນຫຼັກເລີຍເນາະ. ບາງຄົນເນາະ ເຂົ້າໃຈວ່າຖ້າວ່າຕະຫຼາດໃນລັກສະນະນີ້ນີ້ຕ້ອງຊື້ຕໍ່ເລີຍ. ຂ້ອຍບອກເລີຍວ່າໂອກາດທີ່ຈະຊື້ຕໍ່ແລ້ວເຈົ້າຈະມີກຳໄລນີ້ຍາກຫຼາຍເນາະ ໂດຍສະເພາະທີ່ເຈົ້າກຳນົດເວລາເນາະ ຫຼືວ່າເລືອກເປັນທາມເຟຣມເນາະ ເລືອກເປັນທາມເຟຣມເນາະ ຖ້າວ່າມັນເປັນທາມເຟຣມທີ່ຈຳກັດເວລາເນາະ ຖ້າໃນຊ່ວງທີ່ເຈົ້າກຳນົດເນາະ ຫຼືວ່າໝາຍໄວ້ເນາະ ຖ້າລາຄາລ່ວງກ່ອນເນາະ ເຈົ້າຊື້ໄວ້ເນາະ ກໍຈະເຮັດໃຫ້ເຈົ້າຂາດທຶນເນາະ. ສະນັ້ນເນາະ ໃນການລົງທຶນເນີ້ຍ ຢາກຈະໃຫ້ພະຍາຍາມເນາະ ຈຳກັດຄວາມສ່ຽງ ຕັດຄວາມສ່ຽງໃຫ້ກັນກັບຕົນເອງເນາະ. ຖ້າວ່າເຈົ້າມີເງິນຫຼາຍ ກະເຈົ້າເກັງກຳໄລໃນຮູບແບບທີ່ດົນໆກະໄດ້ເນາະ ແຕ່ວ່າສຳລັບກຸ່ມຄົນທີ່ຢາກຈະເຫັນຜົນແຕ່ກຳໄລເນາະ ແລ້ວກໍຕັດຄວາມສ່ຽງເນາະ ກໍຄືແນະນຳເລີຍບໍ່ຢາກໃຫ້ຢູ່ດົນເນາະ. ແລ້ວກໍໂດຍທີ່ໃຊ້ກົນລະຍຸດນີ້ເນາະ ໃນການວິເຄາະເນາະ ທຸກຄັ້ງໃນການທີ່ຈະເຂົ້າເທຣດເນາະ ຫຼືວ່າເຂົ້າລົງທຶນເນາະ ທັງຊື້ຂາຍເນາະ ເພາະວ່າເຮົາລົງທຶນຕາມລາຄາເນາະ ຢາກໃຫ້ເບິ່ງຮູບແບບຂອງຕະຫຼາດເນີ້ຍເສຍກ່ອນເນາະ. ເຊື່ອບໍ່ວ່າອໍເດີນີ້ນີ້ 95% ຂາຍເນາະ ອໍເດີນີ້ ຄັນບໍ່ ໂອ້ ບໍ່ທັນຊ້ຳເນາະ. ໃນຈຸດນີ້ນີ້ເປັນຫຍັງເນາະ ຂ້ອຍຈຶ່ງວ່າວິນເຣດທາງຝັ່ງຂາຍຈະສູງກ່ອນ ເພາະວ່າຂ້ອຍເຫັນໃນໂຊນນີ້ເນາະ ໃນການເບິ່ງພາບລວມຕະຫຼາດມານີ້ນະ ໃນໂຊນທີ່ຕະຫຼາດກຳລັງຫຼິ້ນເນີ້ຍ ຈະຢູ່ໃນການປິດໂຕລົງນະ ເປັນສ່ວນຫຼາຍເນາະ. ກະຄັນເວົ້າງ່າຍໆ ກະຄືກັນກັບລາຄາທອງຄຳບ້ານເຮົາເນາະ ຖ້າວ່າລາຄາເນາະຂຶ້ນໄປສູງຫຼາຍເນາະ ແນ່ນອນກຸ່ມຄົນທີ່ຕ້ອງການຂາຍນີ້ກໍຈະສູງ. ເພາະຫຍັງ? ເພາະວ່າ ຄືຕົວຢ່າງວ່າເຮົາເກັງກຳໄລໄວ້ຕັ້ງແຕ່ໃນສ່ວນຂອງບາດລະ 5 ລ້ານ ແຕ່ວ່າຕອນນີ້ນີ້ຂຶ້ນມາບາດລະ 40 ລ້ານ ກຳໄລໃນລະຫວ່າງສ່ວນກາງເນີ້ຍຫຼາຍເລີຍເນາະ. ກຳໄລໃນລະຫວ່າງສ່ວນກາງເນີ້ຍຢູ່ທີ່ 30 ລ້ານເນາະ. ສະນັ້ນເນາະ ໃນກຸ່ມຄົນທີ່ຕ້ອງການຂາຍນີ້ກໍຈະຫຼາຍເນາະ ເພາະຫຍັງ? ກຳໄລຫຼາຍລະເດ້ເນາະ. ແຕ່ຖ້າວ່າສຶກສາໃນຕໍ່ເນາະ ກໍອາດຈະມີການເກັບໄວ້ຕໍ່ເນາະ. ແຕ່ວ່າໃນຂະນະທີ່ເຮົາລົງທຶນຕາມລາຄາເນາະ ແມ່ນຢາກຈະໃຫ້ເຂົ້າຕາມຄົນທີ່ວ່າເຂົ້າເປັນສ່ວນຫຼາຍເລີຍເນາະ. ອໍເດີນີ້ຂ້ອຍຈະໄປຢູ່ທີ່ 60 ເນາະ. ໂອເຄ ຂາຍຕາມຟາກເລີຍເນາະ. ໃນຈຸດນີ້ເນາະ ເປັນຫຍັງເນາະ ຈຶ່ງວ່າທຳການຂາຍເນາະ ລົງທຶນໃນສ່ວນຂອງເທຂາຍເນາະ ເພາະວ່າໃນຈັງຫວະນີ້ເນາະ ຄືທີ່ຂ້ອຍໄດ້ວ່າເນາະ ການທີ່ກັບໄປເບິ່ງພາບລວມຂອງຕະຫຼາດເນາະ ຄືໃນສ່ວນນີ້ນີ້ຈະເປັນຈຸດທີ່ວ່າທຳການຂາຍ ຫຼືວ່າຄັນເວົ້າງ່າຍໆ ກໍຄືເປັນຈຸດທີ່ວ່າຄົນເນີ້ຍເຂົ້າມາຂາຍໃນສ່ວນນີ້ເນາະ ຫຼືວ່າເວົ້າງ່າຍໆ ກໍຄືເທຂາຍເນາະ. ແນ່ນອນເນາະ ເມື່ອຄົນເທຂາຍຫຼາຍເນາະ ແລ້ວກໍບວກກັບທີ່ ແມ່ນບໍ່? ກັບທີ່ວ່າຢູ່ໃນສ່ວນທີ່ທຳການຂາຍເນຍເປັນສ່ວນຫຼາຍເນາະ ລາຄານີ້ກໍຈະລ່ວງຢູ່ລະເນາະ. ແຕ່ວ່າເມື່ອກີ້ນີ້ກໍຖືກກົດດັນລາຄາໄປຊ້ຳເນາະ ແຕ່ກໍບໍ່ເປັນຫຍັງເນາະ ເພາະວ່າໃນສ່ວນນີ້ນີ້ ຄັນເວົ້າງ່າຍໆເນາະ ການທຳການຂາຍກໍຍັງຈະບໍ່ທັນໄດ້ຫຼາຍພໍເນາະ ແຕ່ວ່າຢາກໃຫ້ເຫັນເຖິງໃນວິທີການເຂົ້າເລີຍເນາະ. ໃນສ່ວນໃດທີ່ວ່າທຳການຂາຍຫຼາຍເນາະ ເຮົາກໍລໍເຂົ້າໃນສ່ວນນັ້ນເນາະ. ໂອເຄເນາະ ດຽວຂ້ອຍຈະເຂົ້າອີກຈັງຫວະໜຶ່ງເນາະ ກໍຄືຈະເທຂາຍອີກຄັ້ງໜຶ່ງເນາະ. ໃນຈຸດນີ້ນີ້ ບວກກັບຕະຫຼາດເນຍເລີ່ມພັກໂຕລົງເນາະ ແລ້ວກໍບວກກັບແຮງຂາຍເນຍເຂົ້າແຊກເປັນສ່ວນຫຼາຍເນາະ. ຖ້າທຽບໃສ່ໃນຄວາມເປັນຈິງກໍຄືໃນຈັງຫວະນີ້ເນາະ ໃນໂຊນນີ້ນີ້ ຖ້າທຽບໃສ່ໃນກອບເນາະ ບວກກັບລາຄາເນຍຄ່ອນຂ້າງວ່າຂຶ້ນສູງຫຼາຍກໍແມ່ນເນາະ ແຕ່ວ່າໃນຈຸດທີ່ທຳການຂາຍນີ້ກະຄົນເນຍເລີ່ມເຂົ້າມາຂາຍເປັນສ່ວນຫຼາຍເນາະ. ສະນັ້ນເນາະ ເມື່ອຄົນເລີ່ມຂາຍເປັນສ່ວນຫຼາຍເນາະ ຫຼືວ່າງ່າຍໆກໍຄືຍັງບໍ່ທັນໄດ້ເປັນທີ່ຕ້ອງການເນາະ ລາຄານີ້ກໍຈະລ່ວງຢູ່ແລ້ວເນາະ. ສະນັ້ນເນາະ ເວລາທີ່ເຮົາລົງທຶນຕາມລາຄາ ກໍຄືເຮົາຈະຕາມເລີຍເນາະ ຖືວ່າໂປຣຟິດມາເນາະ. ແຕ່ໃນການທີ່ຈັບຈຸດເນາະ ໃຫ້ແມ່ນຢຳເນາະ ຫຼືວ່າ 100% ໃນການຕັດຄວາມສ່ຽງເນາະ ທີ່ວ່າບໍ່ໃຫ້ຖືກກົດດັນລາຄາເນາະ ຄືທີ່ອໍເດີທີ່ຂ້ອຍອອກເມື່ອກີ້ເນາະ ໃຫ້ເຮົາມາສັງເກດເບິ່ງເລີຍວ່າ ໃນຊ່ວງລາຄາທີ່ເຮົາກຳລັງຈະເຂົ້າຂາຍນັ້ນເນາະ ໃນສ່ວນຂອງຄວາມເປັນຈິງເນາະ ຫຼືວ່າໃນທຽບໃສ່ກຣາຟເນຍ ມັນມີການເທຂາຍເນຍຫຼາຍແທ້ບໍ່ເນາະ. ຖ້າທຽບໃສ່ໃນລັກສະນະຂອງກຣາຟກໍຄືການປິດໂຕລົງເນາະ ການປິດໂຕລົງເນາະ. ຖ້າວ່າໃນສ່ວນລັກສະນະຖານລາຄາເນາະ ທີ່ວ່າເຮົາກຳລັງຈະເຂົ້າເນາະ ຢູ່ໃນໂຊນທີ່ວ່າປິດໂຕລົງເປັນສ່ວນຫຼາຍ ກໍຄືໃຫ້ເຮົາຂາຍຕາມຟາກເລີຍເນາະ. ຖ້າທຽບໃສ່ເນາະ ໂດຍສະເພາະທີ່ເຮົາລົງທຶນຕາມລາຄານີ້ເນາະ ໃຜທີ່ວ່າຕິດຕາມຂ້ອຍໃນຊ່ວງຫຼັງໆເນາະ ຫຼືວ່າເຄີຍເບິ່ງຄລິບກ່ອນຂອງຂ້ອຍມາເນາະ ຈະຮູ້ເລີຍວ່າ ເວລາທີ່ວ່າຄົນເຂົ້າຊື້ຫຼາຍ ລາຄານີ້ຈະພຸ່ງຢູ່ແລ້ວເນາະ. ເຂົ້າຊື້ຫຼາຍນີ້ຄືແນວໃດ? ກໍຄືຄົນໃຫ້ຄວາມສົນໃຈເນາະ ຢາກຈະຊື້ເກັບໄວ້ຊີ້ນະເນາະ ຫຼືວ່າເຂົ້າຊື້ສ່ວນຫຼາຍວ່າຊັ້ນຊະເນາະ. ຖ້າທຽບໃສ່ທອງຄຳກໍມີຄົນໄປໃຊ້ບໍລິການຊື້ຫຼາຍຊີ້ນະ ລາຄາກໍຈະພຸ່ງ. ແຕ່ພໍວ່າຊື້ຫຼາຍຢູ່ກໍແມ່ນເນາະ ແຕ່ພໍໄປຮອດໃນສ່ວນໃດສ່ວນໜຶ່ງແບບ ຄືໃນສ່ວນນີ້ເນາະ ໃນຈັງຫວະນີ້ເນາະ ຍັງຫຼິ້ນຢູ່ໃນສ່ວນທີ່ວ່າໂຊນຂາຍເນາະ ຫຼືວ່າໃນກອບຂາຍເນາະ ໃນຈຸດນີ້ນີ້ ໜຶ່ງຈຸດ ສອງຈຸດເນາະ ທີ່ວ່າທຳການຂາຍເນາະ. ແຕ່ຖ້າວ່າເຮົາແບບຍອມຮັບຄວາມສ່ຽງເນາະ ບວກກັບໃນໂຊນນີ້ນີ້ທຳການຊື້ກໍມີຢູ່ ແຕ່ວ່າຍັງຢູ່ໃນກອບຟາກຂາຍເນາະ ກໍວິນເຣດຢູ່ທີ່ 95 ເນາະ. ເຮົາຍອມຮັບຄວາມສ່ຽງ 5% ເນາະ ກໍຄືເຮົາສາມາດຕາມຂາຍໄດ້ເລີຍເນາະ. ຄືໃນສ່ວນນີ້ເນາະ ເປັນຫຍັງເນາະ ຂ້ອຍຈຶ່ງຂາຍເນາະ? ສັງເກດໃນລັກສະນະເນາະ ໃນຈັງຫວະນີ້ນີ້ ຈະຢູ່ໃນກອບຟາກຂາຍເນຍ ຄ່ອນຂ້າງວ່າຫຼາຍຢູ່ເນາະ ກໍຄືໜຶ່ງຈຸດ ສອງຈຸດເນາະ. ຖ້າທຽບໃສ່ໃນຮູບແບບຂອງຕະຫຼາດກໍຄື ເມື່ອທີ່ວ່າລາຄາຂຶ້ນສູງເນາະ ຄົນທີ່ເພິ່ງພໍໃຈຂາຍເນຍກໍຈະຫຼາຍຊີ້ນະ. ແຕ່ຖາມວ່າມີຊື້ນຳບໍ່ ກໍມີເນາະ ແຕ່ຖ້າວ່າຢາກວິນເຣດ 100% ກໍຕ້ອງໃນສ່ວນໃດທີ່ວ່າຄົນທຳການຂາຍຫຼາຍແທ້ໆ ກໍເຂົ້າໃນສ່ວນນັ້ນເນາະ. ອັນນີ້ຄືເປັນການວິເຄາະໃຫ້ເບິ່ງເນາະ ຖ້າວ່າເຮົາຢາກຈະຮັກສາຜົນຮັບເຮົາໄດ້ຕະຫຼອດເນາະ. ໂອເຄເນາະ ແນວອໍເດີຊ່ວງທ້າຍເນາະ ດຽວຂ້ອຍຈະອອກອໍເດີນີ້ ແລ້ວກໍຈະຢຸດເລີຍເນາະ ເພາະວ່າໃນການຈັບຈັງຫວະເນາະ ເຮົາມັນກໍຈະໃຊ້ເວລາດົນຢູ່. ແຕ່ວ່າໃນສ່ວນນີ້ນີ້ ຖາມວ່າວິນເຣດຍັງຂາຍຍັງສູງຢູ່ບໍ່? ກໍຂາຍສູງຢູ່ເນາະ ແຕ່ວ່າຍັງຢູ່ໃນກອບຟາກຂາຍເນາະ. ດຽວເຮົາຈະລໍໃຫ້ຕະຫຼາດພັກໂຕລົງມາກ່ອນເນາະ ເຫັນບໍ່? ບໍ່ແມ່ນວ່າຂ້ອຍຕັ້ງເວົ້າໃດເນາະ. ສະນັ້ນເນາະ ເວລາທີ່ວ່າເຮົາເຂົ້າເທຣດເນາະ ເຂົ້າຕາມຈັງຫວະຂອງຕະຫຼາດເນາະ ໃຫ້ເບິ່ງເລີຍເນາະ ຖ້າວ່າໃນສ່ວນໃດທີ່ວ່າປິດໂຕລົງຫຼາຍໆເນາະ ໃນການປິດໂຕລົງຫຼາຍໆ ກໍຄືຈະສື່ເຖິງກຣາຟນັ້ນນະ ຜັກດັນລາຄາລົງ ກໍຄືຄົນເຂົ້າຂາຍເປັນສ່ວນຫຼາຍນັ້ນເນາະ. ຖືວ່າໃນຊ່ວງນີ້ກະຕາມເກນທີ່ເຮົາວິເຄາະໄວ້ບໍ່ມີຜິດເລີຍເນາະ. ສະນັ້ນເນາະ ເວລາທີ່ວ່າເຮົາເຂົ້າສຶກສາເນາະ ເຮົາເຂົ້າລົງທຶນເນາະ ຖ້າວ່າໃນສ່ວນໃດທຳການຂາຍຫຼາຍ ເຮົາກໍຂາຍຕາມຟາກໂລດເນາະ ແລ້ວກໍໃນສ່ວນໃດທີ່ວ່າຊື້ຫຼາຍ ເຮົາກໍຊື້ຕາມຟາກໂລດເນາະ. ບໍ່ວ່າເຈົ້າຈະເທຣດໃນທາມເຟຣມທີ່ເທົ່າໃດເນາະ ລົງທຶນທີ່ເທົ່າໃດເນາະ. ແລ້ວກໍໃນສຳລັບໃນການລົງທຶນເນາະ ຖ້າເຈົ້າເຫັນວ່າໃນຈຸດທີ່ເຈົ້າຈະລົງທຶນເນຍເນາະ ມີແຕ່ກອບຟາກຂາຍເນາະ ແລ້ວກໍມີຄົນເຂົ້າຂາຍເນຍເປັນສ່ວນຫຼາຍເນາະ ເຈົ້າສາມາດລົງທຶນຕາມຟາກມາໄດ້ເລີຍເນາະ. ໂອເຄ ໃນລັກສະນະນີ້ບວກກັບຕາມແຮງ ຂາຍໄປເລີຍເນາະ. ໂອ້ ຢາກຈະຈຳຖານຢູ່ໄດ໋ນີ້ເນາະ ມີຊື້ເຂົ້າແຊງໜ້ອຍໜຶ່ງເນາະ ແຕ່ວ່າກໍຍັງຢູ່ໃນກອບຟາກຂາຍຢູ່. ມາ ຖືວ່າຍັງຢູ່ໃນສ່ວນຂອງ 98% ໄດ້ຢູ່ເນາະ ໃນສ່ວນນີ້ ກໍຄືມາຕາມວິນເຣດທາງຟາກຂາຍເລີຍເນາະ. ໃນການຫາເງິນໃນທາງການເທຣດເນາະ ຖ້າວ່າເຮົາຮູ້ຈັກການຈັບຈັງຫວະເນາະ ຫຼືວ່າເຂົ້າໃຈໃນສ່ວນຂອງຕະຫຼາດ ຫຼືເວົ້າງ່າຍໆກໍຄືການສ້າງວິໄນເນາະ. ການຫາເງິນໃນຮອບແຕ່ລະຄັ້ງເນີ້ຍ ຕາມທີ່ວ່າເຮົາຕ້ອງການເນີ້ຍ ຈະໄດ້ໂປຣຟິດທຸກໆຄັ້ງເລີຍເນາະ. ໂອເຄເນາະ ຖືວ່າຮອບນີ້ກະວິນເຣດມາຕາມເປົ້າເນາະ ເພາະວ່າສອງອໍເດີນັ້ນເຮົາບໍ່ໄດ້ລໍຈັງຫວະເນາະ ກະຖືວ່າຖືກກົດດັນລາຄາໄປເນາະ ແຕ່ວ່າບວກກັບເຮົາລໍກະໂປຣຟິດມາຢູ່ທີ່ 448 ເນາະ ກໍຄືຫຼັກຢູ່ທີ່ 10 ປາຍລ້ານເນາະ. ແຕ່ວ່າໃນກ່ອນທີ່ຈະໄດ້ກຳໄລຫຼັກ 10 ປາຍລ້ານຕໍ່ມື້ເນາະ ບາງມື້ກໍຈະຂຶ້ນກັບຈັງຫວະຕະຫຼາດນຳເນາະ ກະອາໄສປະສົບການມາກະຫຼາຍປີເນາະ. ລອງເອົາຄຳຂ້ອຍເນີ້ຍເນາະ ໄປພິຈາລະນາເບິ່ງເນາະ ແລ້ວກໍລອງປັບໃຊ້ເບິ່ງເນາະ ຫຼືຢາກຈະເຂົ້າໃຈລົງເລິກລາຍລະອຽດກວ່ານີ້ເນາະ ກໍສາມາດທັກປຶກສາສອບຖາມກັບຂ້ອຍສ່ວນຕົວໄດ້ເນາະ ຫຼືວ່ານັດລົມກັນຢູ່ທີ່ຄາເຟ ຫຼືວ່າໃນຫ້ອງປະຊຸມໃນຫ້ອງການໄດ້ເນາະ. ຍິນດີທີ່ຈະແນະນຳລາຍລະອຽດໃຫ້ເນາະ.